ສະບາຍດີພີ່ນ້ອງ ລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ມື້ນີ້ຂໍຝາກເພງໃຫ້ໝາຈອກທັງຫຼາຍເນາະ, ໝາຈອກທີ່ຮ່ວມກັດລາວນອກດ້ວຍກັນ. ມັນມີຈັກໂຕໝາຈອກທີ່ວ່າ ໝາຈິ້ງຈອກທີ່ເປັນ ເອົາທຸງຊ້າງສາມຫົວມາບັງໜ້ານະ, ແຕ່ດ່າລາວນອກດ້ວຍກັນ. ມັນມີຈັກໂຕ? ສະບາຍດີຫຼານນິວພອນໄຊເນາະ. ພວກທ່ານກໍຊິຮູ້ເອງເນາະ, ຂ້າພະເຈົ້າຈະບໍ່ບອກຊື່ບອກສຽງແລ້ວຕອນນີ້, ແຕ່ນີ້ຕໍ່ໄປກໍຊິຄ່ອຍໆຜ່ອນລົງເລື່ອງຊື່ສຽງຂອງພວກໝາຈິ້ງຈອກ. ຂ້າພະເຈົ້າຈະບໍ່ໃຫ້ຄ່າໃຫ້ລາຄາພວກໝາຈິ້ງຈອກ. ໃຫ້ກຳຕາມສະໜອງມັນ ໝາຈິ້ງຈອກເຫຼົ່ານັ້ນ. ມື້ນີ້ຈະຝາກເພງໃຫ້ໝາຈິ້ງຈອກ, ຝາກເພງໃຫ້ພວກໝາຈິ້ງຈອກ, ໃຫ້ພີ່ນ້ອງລາວຄິດເອົາເອງເດີ. ໝາຈິ້ງຈອກມັນມີໃຜແດ່? ພວກທ່ານຕ້ອງກຳນົດກົດເກນເອົາເອງ. ເອົາເຊີນຮ້ອງເພງໝາຈິ້ງຈອກນຳກັນເດີ, ຝາກໃຫ້ໝາຈິ້ງຈອກ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຫູແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈະລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ຂອບໃຈຫຼາຍໆເດີພີ່ນ້ອງເດີ. ໂອ້ ຂໍໂທດເດີ ຂຶ້ນແຮງໂພດເນາະ. ພີ່ນ້ອງ ໝາຈິ້ງຈອກພີ່ນ້ອງກໍຮູ້ແລ້ວ ຫາກັດຫາແຫ້ນ. ຂ້າພະເຈົ້າຈະຂໍເຕະປາກຈິ້ງຈອກທັງຫຼາຍເນາະ, ຝາກຕີນໄປຜູ້ລະຕີນລະຕີນໃຫ້ມັນ ແລ້ວພວກທ່ານຕ້ອງລົງໂທດພວກໝາຈິ້ງຈອກເຫຼົ່ານີ້. ພວກໝາຈິ້ງຈອກທີ່ເອົາທຸງຊ້າງສາມຫົວປົກຫົວມັນຫັ້ນນະ ເພື່ອປອມແປງຈະສືບຮູ້ລູກຫຼານທີ່ຢູ່ໃນແຜ່ນດິນໄທ. ລະວັງເຕືອນລູກເຕືອນຫຼານວ່າ ເຫັນພວກໝາຈິ້ງຈອກເຫຼົ່ານີ້ ລູກຫຼານເຂົາບໍ່ຮູ້ຈັກ ເຂົາມາເລົ່າສູ່ຂ້າພະເຈົ້າຟັງ. ເຂົາເຂົ້າໄປຫາພວກນັ້ນ ພວກນັ້ນກໍບອກວ່າຈະໃຫ້ການສະໜັບສະໜູນ ໃຫ້ການຊ່ວຍເຫຼືອວ່າຊັ້ນ. ແຕ່ແລ້ວບໍ່ເຫັນຫຍັງເບິດ. ບໍ່ມີທ່າທີ ບໍ່ມີທີ່ປຶກສາຫຍັງເບິດ, ພຽງແຕ່ຢາກຮູ້ຂໍ້ມູນຈາກລູກຫຼານທີ່ແຕກໂຕນໂຍນມາ ທີ່ແຕກໂຕນໂຍນມາ ໂທດ ມາໃນປະເທດໄທ ເພື່ອຂໍລີ້ໄພ. ພວກໝາຈິ້ງຈອກເຫຼົ່ານັ້ນກໍໄລ່ລ່າ ໄລ່ເກັບ. ໝາຈິ້ງຈອກຕ່າງປະເທດທີ່ເອົາທຸງຊ້າງສາມຫົວປົກຫົວນັ້ນ ກໍໃຫ້ຂໍ້ມູນໄປ. ເພາະລູກຫຼານເຂົາບໍ່ຈັກວ່າໃຜເປັນໃຜ, ເຂົາຄິດວ່າຄົນລາວນອກຈະເປັນຄົນດີເບິດ. ອັນນີ້ຂໍຝາກເຕືອນລູກຫຼານທີ່ຢູ່ໃນປະເທດໄທ, ຢູ່ໃນປະເທດລາວ, ຫ້າມໄປໃຫ້ຂໍ້ມູນຜູ້ໃດເດັດຂາດ. ຢ່າໄປແຈ້ງບອກວ່າຢູ່ໃສ, ເປັນຄົນໃສ, ເປັນຄົນບ້ານໃດ, ມາເຮັດຫຍັງຢູ່ໃສ, ຢ່າບອກເຂົາເດັດຂາດ. ເພາະວ່າພວກໝາຈິ້ງຈອກໃນປະເທດນອກນີ້ມີຫຼາຍໂຕຢູ່ ທີ່ຂ້າພະເຈົ້າກຳລັງເປີດພວກມັນ ແລະ ພວກມັນນັ້ນກຳລັງໄລ່ກັດໄລ່ລ້ອມຂ້າພະເຈົ້າ, ແຕ່ຂ້າພະເຈົ້າບໍ່ຢ້ານບໍ່ສົນ. ແລະ ບໍ່ໃຫ້ຄວາມສຳຄັນມັນ. ຂ້າພະເຈົ້າມີວິທີຈັດການພວກໝາຈິ້ງຈອກເຫຼົ່ານີ້, ໄດ້ເປີດໜ້າກາກພວກມັນໄປເບິດແລ້ວ. ມັນເປັນສັດຕູພວກເຮົາມາຕັ້ງແຕ່ແພວທອກ ມັນວ່າ. ໝາຈິ້ງຈອກໂຕສຳຄັນຫັ້ນນະ, ໝາຈິ້ງຈອກລູກຊອດແກວນີ້ນະ. ດັ່ງນັ້ນພວກທ່ານຕ້ອງລະມັດລະວັງ, ພວກທ່ານຕ້ອງລະມັດລະວັງຂໍ້ມູນສ່ວນຕົວ. ຖ້າພວກທ່ານອຸກມົກກຸ້ມໃຈ, ບໍ່ມີບ່ອນລະບາຍ, ກໍເຂົ້າມາຫາລຸງສຸນທະລາໄດ້. ພວກທ່ານໃຫ້ຄວາມເຊື່ອຖືໄດ້ພີ່ນ້ອງ. ຂ້າພະເຈົ້າສາບານວ່າຂໍ້ມູນສ່ວນຕົວພວກທ່ານນັ້ນຈະບໍ່ຖືກເປີດເຜີຍ. ແລະ ຂ້າພະເຈົ້າຈະຊ່ອຍຄວາມຄິດຄວາມເຫັນ ປຶກສາຫາລືໃຫ້ພວກທ່ານເຂົ້າໃຈ. ແລ້ວກໍມີຕັ້ງແຕ່ວ່າບັນພະບຸລຸດ ລາຊະວົງລ້ານຊ້າງຮົ່ມຂາວເທົ່ານັ້ນ ທີ່ຈະເປັນທີ່ເພິ່ງສຸດທ້າຍຂອງພວກເຮົາໃນອະນາຄົດເນາະ. ຂ້າພະເຈົ້າຈະມາເວົ້າຫຼັງຈາກຂ້າພະເຈົ້າສະຫຼຸບວຽກ ສະຫຼຸບລາຍງານຂອງຕ່າງປະເທດກ່ອນເນາະ. ສະບາຍດີເດີ ພວກລູກຫຼານຢູ່ເມືອງໄທ ເມືອງໄທກໍໄດ້ ເມືອງລາວກໍຕາມເນາະ. ລະວັງພວກໝາຈິ້ງຈອກອັນນີ້ ທີ່ມັນເອົາທຸງຊ້າງສາມຫົວປົກໜ້າ. ໜຶ່ງ ມັນຈະຖາມທີ່ຢູ່, ສອງ ມັນຈະຖາມບ້ານ, ສາມ ມັນຈະຖາມພໍ່ແມ່, ສີ່ ມັນຈະຢາກຮູ້ໜ້າຮູ້ຕາເຈົ້າ, ແລ້ວມັນຈະເອົາໄປລາຍງານ. ເພາະວ່າມັນໃຊ້ຄົນຂອງມັນມາຝັງໂຕຢູ່ໃນປະເທດໄທນັ້ນແຫຼະ. ພີ່ນ້ອງຄົນໄທ ຂໍຝາກຝັງລູກຫຼານທີ່ເຂົາມາລີ້ໄພ ມາເຮັດວຽກ ມາຫຍັງກໍຕາມ ເຂົາມາເມືອງໄທ, ຂໍຝາກຝັງນຳພວກທ່ານເດີ ພີ່ນ້ອງເດີ ຄົນໄທເດີ, ຂໍຝາກຝັງນຳພວກທ່ານ. ລຸງສຸນທະລາຂໍຝາກລູກຝາກຫຼານນຳພວກທ່ານໃຫ້ປອດໄພທຸກຄົນ ແລະ ໃຫ້ພວກທ່ານດູແລເບິ່ງແຍງໃຫ້ແດ່ ເພາະວ່າພວກຂ້າພະເຈົ້ານີ້ໄດ້ຮັບໄພພິບັດຈາກການເມືອງ. ລູກຫຼານນັ້ນເຂົາກໍມາຈາກໄພພິບັດການເມືອງ, ເຂົາມີຜົນກະທົບ. ລຸງສຸນທະລາຂໍຝາກບາລະມີ, ຂໍຝາກໃບບຸນນຳໃນຫຼວງລັດຊະການທີ 10, ຂໍຝາກລູກຫຼານນຳເຈົ້າໜ້າທີ່ບ້ານເມືອງ, ນຳນັກການເມືອງ, ນຳຜູ້ແທນລາຊະດອນ, ນຳເຈົ້າໜ້າທີ່ຕຳຫຼວດ, ນຳທະຫານ, ຂໍໃຫ້ປົກປັກຮັກສາລູກຫຼານລາວທີ່ເຂົາບໍ່ມີບ່ອນເພິ່ງເນາະ. ຂ້າພະເຈົ້າຂໍກາບຂໍໄຫວ້ພວກທ່ານເດີ, ຍາມນີ້ຍາມອັດຕະຂັດແກ່ລູກລາວຫຼານລາວນີ້. ອັນນີ້ຂ້າພະເຈົ້າຂໍຝາກໃນນາມຂ້າພະເຈົ້າເປັນຜູ້ອາວຸໂສຜູ້ເຖົ້າຜູ້ໜຶ່ງ ທີ່ຫ່ວງໃຍລູກຫຼານທຸກຄົນເນາະ. ຂໍຝາກແດ່ເດີ, ຊາມຊາບ້ານເມືອງມີໂອກາດເປັນປະຊາທິປະໄຕ ແລະ ມີລາຊາພະມະຫາກະສັດກັບຄືນສູ່ແຜ່ນດິນລາວ. ວັນນັ້ນຄວາມສຳພັນຈະດີໂລດ, ວັນນັ້ນຄວາມສຳພັນຈະລຸ້ງໂລດ, ວັນນັ້ນຄວາມສຳພັນຈະດີໂລດ ເໝືອນດັ່ງແຕ່ເກົ່າເມື່ອເດີມເດີ ພີ່ນ້ອງຄົນໄທທັງປະເທດເດີ. ໃຫ້ຮັກສາຄວາມສຳພັນອັນນີ້ໄວ້. ຊາດ, ສາສະໜາ, ບັນພະບຸລຸດ ກໍຄືລາຊາພະມະຫາກະສັດນັ້ນແຫຼະ. ເຖິງຈະຮັ່ງມີບໍ່ຮັ່ງມີກໍຕາມ, ລາຊາລາວນີ້ບໍ່ຮັ່ງມີປານໃດ. ລາຊາຄົນລາວເຮົານີ້ທຸກຍາກໃດ໋, ທຸກຍາກປາກໝອງ ລາຊາລາວນີ້ນະ. ດຽວນີ້ຕ້ອງອາໄສພີ່ນ້ອງລາວນອກ, ບໍ່ຕ້ອງຫຼົງກົນມັນ, ແມ່ນແລ້ວ, ຕ້ອງອາໄສພີ່ນ້ອງລາວນອກທຸກຄົນໃນປະເທດທີສາມ. ສະບາຍດີແກ້ວ. ຂ້າພະເຈົ້າຂໍຝາກຄວາມຫວັງ, ຝາກຄວາມຮັກ, ຝາກຄວາມເໜືອນັບຖື, ຝາກຄວາມເຊື່ອຖືມາຫາຄົນລາວນອກທັງເບິດທຸກຄົນທີ່ວ່າຖືວ່າເປັນລາວນອກ, ຖືວ່າເປັນພວກທີ່ວ່າຮັກໃນປະຊາທິປະໄຕ, ຮັກໃນເສລີພາບ, ຮັກໃນທຸງຊ້າງສາມຫົວ, ຮັກທຸງຊ້າງສາມຫົວ ກໍເໝືອນດັ່ງຮັກພະມະຫາກະສັດນັ້ນແຫຼະເດີ. ດຽວນີ້ພະມະຫາກະສັດຂອງພວກເຮົານັ້ນເປັນທີ່ເພິ່ງອັນສຸດທ້າຍຂອງຄົນລາວ ທີ່ຮ້ອງຫາໃຜກໍບໍ່ໄດ້, ຊິສະຖາປະນາໂຕເອງມາເປັນເຈົ້າກໍບໍ່ໄດ້, ຊິມາຕັ້ງໂຕເອງເປັນນາຍກໍບໍ່ໄດ້, ຊິມາຕັ້ງໂຕເອງເປັນນາຍພົນ, ເປັນນາຍພັນ, ເປັນນາຍຮ້ອຍກໍບໍ່ໄດ້. ບໍ່ມີໃຜນັບຖືຄັນເຮົາມາຕັ້ງເອງ. ດັ່ງນັ້ນຕ້ອງມີພະມະຫາກະສັດແຕ່ງຕັ້ງ, ຕ້ອງມີຄົນບັນພະບຸລຸດທີ່ມີບົດບາລະມີ ທີ່ເປັນເຊື້ອພະວົງໃນອະດີດ ຈະສາມາດໜູນໃຫ້ການຕໍ່ສູ້ນີ້ແຂງແຮງໄດ້. ດັ່ງນັ້ນພວກເຮົາໃນຕອນນີ້ພວກເຮົາຍັງເຮັດຫຍັງບໍ່ໄດ້ ກໍໝາຍຄວາມວ່າຕ້ອງສາມັກຄີກັນ ໜູນພະອົງ, ໜູນເຈົ້າສຸລິວົງສະຫວ່າງນີ້ ໃຫ້ນານາຊາດໄດ້ຮູ້ຈັກເພິ່ນຫຼາຍຂຶ້ນ, ໃຫ້ເພິ່ນແຂງແຮງຫຼາຍຂຶ້ນ. ຄວາມອິດສາບັງບຽດຂອງຄົນຂອງພວກເຮົາໃຫ້ຖິ້ມໄປ, ຄວາມກຽດຊັງ ຄວາມນ້ອຍໃຈຂອງພວກເຮົາໃຫ້ຖິ້ມໄປ. ຄວາມອິດສາລິດສະຫຍາວ່າຄົນຄືກັນເປັນຫຍັງໃຫຍ່ ເປັນຫຍັງເຮົາຊິນົບ ເປັນຫຍັງເຮົາຊິໄຫວ້ ກໍໃຫ້ເບິດໄປ. ຕັ້ງແຕ່ມື້ນີ້ ບັດນີ້ ເວລານີ້ ໃຫ້ພວກເຮົາເປັນໜຶ່ງດຽວ ສາມັກຄີກັນ ໜູນເຈົ້າຟ້າຊາຍສຸລິວົງສະຫວ່າງ, ໜູນເຈົ້າທາຍາສະຫວ່າງ, ໜູນ ພະຊາຍາຂອງເພິ່ນ ຄອບຄົວຂອງເພິ່ນ ໃນຄອບຄົວພະຍາຕິວົງນັ້ນ ຖືວ່າເຈົ້າສຸລິວົງສະຫວ່າງນີ້ເປັນແສງຕາເວັນ ອັນທີ່ວ່າແສງສະຫວ່າງລຸງໂລດໃນອະນາຄົດ. ພວກມັນເອົາເດືອນມາ ຖ້າບໍ່ມີຕາເວັນກໍບໍ່ມີເດືອນ. ນັ້ນແຫຼະ ເດືອນຂອງມັນເສົ້າໝອງທຸກມື້ນີ້ ຍ້ອນວ່າຕາເວັນນັ້ນເສົ້າເດີພີ່ນ້ອງ ຕາເວັນນະມັນເສົ້າ. ດັ່ງນັ້ນພວກເຮົາຕ້ອງໜູນພະອົງ ໜູນເນື້ອໜໍ່ກະສັດ ໃຫ້ຝາກຝັງໄປຫາພະເຈົ້າແຜ່ນດິນໃນປະເທດໄທ ໃຫ້ເພິ່ນສົງສານເມດຕາຄົນລາວ. ຂ້າພະເຈົ້າກໍເວົ້າໄປແລ້ວ ໃຫ້ເພິ່ນສົງສານເມດຕາລາຊະວົງລາວ. ຂ້າພະເຈົ້າກໍຊິເວົ້າໄປເນາະ ຫວັງວ່າຈະບໍ່ມີຄວາມຜິດ ຫວັງວ່າເພິ່ນຈະເມດຕາປານີເນາະ ເພາະວ່າເພິ່ນເຄີຍເມດຕາປານີມາແລ້ວໃນອະດີດ ແລະ ປັດຈຸບັນນີ້ເພິ່ນກໍຍັງເມດຕາປານີຄົນລາວຢູ່. ດັ່ງນັ້ນເຮົາກໍຝາກ ເພື່ອວ່າອະນາຄົດ ດຽວນີ້ຄົນລາວທັງເບິດໃນໂລກນີ້ເດີພີ່ນ້ອງເດີ ໃຫ້ໜູນຢ່າງດຽວລາຊະວົງ ການເມືອງມາຍອກງອກແງກ ຕາສີຕາສາຕາມີຕາມາທີ່ມາເວົ້າການເມືອງ ເວົ້າໄປຕາມມີຕາມເກີດຂອງຕົວເອງນັ້ນ ກໍໃຫ້ໜູນລາຊະວົງເບິດອັນດຽວ one point, one force, one idea, one solution ໄປເລີຍພີ່ນ້ອງ ບາດດຽວ ພ້ອມກັນທັງປະເທດ ພ້ອມກັນທົ່ວໂລກ. ສະບາຍດີຊາຕາ ພ້ອມກັນທົ່ວໂລກ ພ້ອມດ້ວຍກາບວິງວອນພີ່ນ້ອງຄົນໄທທັງປະເທດ ພີ່ນ້ອງຄົນອີສານທັງປະເທດເລີຍ ໜູນເຂົ້າມາໃຫ້ແດ່ເດີ ສາທຸ ຂໍໃຫ້ມີນິລະມິດເດີ ມາຊ່ອຍມາຊູມາຄ້ຳເດີ ໃຫ້ລາຊະວົງລາວນີ້ໄດ້ຫວນລາວຕ່າວກັບຄືນບ້ານເກີດເມືອງນອນ ດ້ວຍກຽດສັກສີ ດ້ວຍບາລະມີຂອງພະອົງ ແລະ ດ້ວຍຄວາມສະໜັບສະໜູນຂອງພີ່ນ້ອງຄົນໄທທັງປະເທດ. ຄັນມີລາຊະວົງລາວແລ້ວ ພີ່ນ້ອງເມືອງໄທຫາຍກັງວົນທັນທີ. ແລ້ວພີ່ນ້ອງຄົນໄທທີ່ໜູນນັ້ນ ຜູ້ໃດໜູນ ຜູ້ໃດໃຫ້ຄວາມຮ່ວມມື ຜູ້ໃດເຫັນໃຈ ຜູ້ນັ້ນຈະໄດ້ຮັບຄວາມສັນລະເສີນ ແລະ ຈະໄດ້ເປີດໂອກາດ ແມ້ແຕ່ວ່າໄປຢູ່ເມືອງລາວກໍໄດ້ ໄປເອົາເມຍ ໄປເອົາຜົວ ຈະບໍ່ໄດ້ມີການຫຍັງເບິດ ພີ່ນ້ອງ ຈະໂອກາດໃຫ້ເບິດ ຜູ້ໃດໜູນ ໄປຢູ່ກໍໄດ້ ໄປເປັນປະຊາຊົນລາວເລີຍກໍໄດ້ ພ້ອມຈະຕ້ອນຮັບເດີ ພີ່ນ້ອງຄົນໄທ. ນີ້ຝາກໄວ້ ອັນນີ້ແມ່ນຈາກໃຈລຸງສຸນທະລາ ທີ່ຈະນຳການເມືອງແບບນີ້ໃນອະນາຄົດ ຈະບໍ່ໃຫ້ມີພວກຜະເດັດການຄອມມິວນິດອີກ ພີ່ນ້ອງ. ອັນນີ້ເຮົາຕ້ອງລົ້ມຄອມມິວນິດຖິ້ມ ເພາະມັນເປັນອັນຕະລາຍຕໍ່ປະເທດໄທ ມັນເປັນອັນຕະລາຍຕໍ່ໂລກ ລະບອບຄອມມິວນິດນີ້ນະ ເນາະ. ອັນນີ້ຝາກໄວ້ເປັນຄວາມຫວັງອັນສຸດທ້າຍຂອງພວກເຮົາ ຝາກໄວ້ນຳເຈົ້າຟ້າຊາຍສຸລິວົງສະຫວ່າງ ບໍ່ຕ້ອງໃຫ້ໜັກມືໜັກຫຍັງໃຈເພິ່ນດອກ ແມ່ນພວກເຮົາ ແມ່ນພວກເຮົານີ້ ຈະເປັນພະລັງ ຈະເປັນທັບໜ້າ ຈະເປັນທັບຫຼັງ ຈະເປັນມືຂວາ ຈະເປັນມືຊ້າຍ ຈະເປັນດວງຕາ ຈະເປັນດວງໃຈແທນພະອົງ. ເຮົາອາໄສບາລະມີເພິ່ນເທົ່ານັ້ນ. ໃນຕອນນີ້ບໍ່ຕ້ອງຕ້ອງຕິ ບໍ່ຕ້ອງວ່າຫຍັງ ສະເດັດອອກມາທີລະໜ້ອຍ ທີລະໜ້ອຍ ໄປຢ້ຽມຢາມທີລະໜ້ອຍ. ຖ້າວ່າມັນເປັນໄປໄດ້ ໃນບໍ່ນານ ພວກເຮົາຈະພາກັນເຮັດກະຖິນໃຫຍ່ທົ່ວໂລກໂລດ ລວມພະອົງ ຈະໄປທອດໃສແລ້ວແຕ່ພະອົງ. ພະອົງຊິໄປທອດບ່ອນໃດກໍແລ້ວແຕ່ພະອົງ ເຮົາຈະລວມກະຖິນໃຫຍ່ນຳເພິ່ນ ກອງກະຖິນຂອງລາຊະວົງລາວໃນອະນາຄົດ. ເຮົາໄປທອດຊ່ອຍເພິ່ນ ແລະ ພີ່ນ້ອງລາວໜູນເພິ່ນເດີ. ຕ້ອງເບິດ ອັນນີ້ຕ້ອງເບິດ ຕ້ອງເປັນໂຣດແມັບອີ່ຫຼີ ເປັນໂຣດທັອບ ເປັນຣູບທັອບ ວັນຣູບທັອບເນາະ. ຊ່ອຍກັນເບິດທັງໂລກເດີພີ່ນ້ອງເດີ ຊ່ອຍກັນເບິດທັງໂລກ. ຢ່າສະຜິດ ຢ່າສະຖຽງ ຢ່າຊິຕັ້ງບັນຫານັ້ນນີ້. ໝາຍຄວາມວ່າ ໄມ້ລຳດຽວລ້ອມຮົ້ວບໍ່ໄຂວ່ ໄຜ່ບໍ່ພ້ອມແປງບ້ານບໍ່ເຮືອງ. ເຊື້ອໜໍ່ກະສັດຂອງລາວນີ້ ເປັນໜໍ່ແໜງທີ່ເຫຼືອໆຫຼົງຢູ່ ອັນສຸດທ້າຍ ເຮົາຈະໜູນໃຫ້ພະອົງນັ້ນເປັນສັງສິນໄຊ ເປັນສັງສິນໄຊ ນຳກັບບ້ານ ນຳອາກັບບ້ານ ນຳລູກຫຼານກັບບ້ານ. ພະອົງຈະກາຍເປັນສັງສິນໄຊ ແມ່ນພວກເຮົາທັງປະເທດທັງໂລກ ແລະ ຢູ່ໃສກໍແລ້ວແຕ່ ໃນລາວກໍຕຽມພ້ອມຕ້ອນຮັບໃນອະນາຄົດ. ເຖິງເວລາແລ້ວເດີ ດຽວນີ້.